ກາບສະບາຍດີບັນດາທ່ານຜູ້ຊົມທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງຂອງເຮົາໃນປັດຈຸບັນນີ້. ມື້ນີ້ເຮົາຊິມາທັກທາຍສະບາຍດີທຸກທ່ານເນາະ ກັບບັນຍາກາດພາບ ອັນນີ້ເປັນພາບຊ່ວງລະດູຝົນທຸກຄົນເອີຍເນາະ ຢູ່ບ້ານນອກບ້ານນາເຮົານີ້ແຫຼະ. ຄລິບນີ້ເຮົາຈະມາເວົ້າເລື່ອງແຮງງານຂອງຄົນລາວເຮົາເນາະທຸກຄົນ ທີ່ປັດຈຸບັນນີ້ເນາະ ເພິ່ນໄດ້ຫຼັ່ງໄຫຼເຮັດວຽກຢູ່ທີ່ປະເທດໄທ ກໍຄືປະເທດເພື່ອນບ້ານຂອງເຮົາເນາະ ຫຼາຍເລີຍເນາະ ບໍ່ວ່າຈະເປັນເຂດນອກບໍ ເຂດໃນເມືອງບໍເນາະ ທີ່ຂ້າມໄປເຮັດວຽກຢູ່ຝັ່ງນັ້ນ ຄົນລາວເຮົາແມ່ນຫຼາຍເນາະ. ອີກຢ່າງກະໄດ້ຄ່າຕອບແທນຄ່ອນຂ້າງວ່າສູງເລີຍແຫຼະທຸກຄົນເນາະ ທີ່ແຮງງານລາວເຮົາຂ້າມໄປເຮັດຢູ່ຝັ່ງນັ້ນ. ລວມໃນນັ້ນ ທຳອິດເຮົາກະຄິດຢູ່ຕອນນັ້ນວ່າຊິໄປເນາະ ແຕ່ວ່າປັດຈຸບັນນີ້ກະຢາກໄປຢູ່ຫັ້ນແຫຼະ ແຕ່ວ່າເຮົາກະຕ້ອງຢູ່ແບບຢູ່ບ້ານເຮົາກ່ອນຫັ້ນນະ ຖ້າມີບັນຍາກາດແບບໃດກະຈະໄປທ່ຽວໄປຫຼິ້ນຫັ້ນແຫຼະເນາະ. ເຮົາເຫັນແລ້ວກະພູມໃຈເດ້ທຸກຄົນ ທີ່ເຫັນແຮງງານຄົນລາວເຮົາໄປເຮັດຢູ່ຝັ່ງໄທ ແລ້ວກະມີປະເທດເພິ່ນທາງຝັ່ງນັ້ນຕ້ອນຮັບເປັນຢ່າງດີ ອົບອຸ່ນຫັ້ນນະເນາະ. ເຮົາໄດ້ເຫັນຄອມເມັນ ເຫັນຫຍັງຕ່າງໆ ທີ່ທາງສື່ສັງຄົມອອນລາຍເນາະ ກໍຄືຕິກຕັອກເນາະ ເພິ່ນເອົາລົງຕິກຕັອກ ແລ້ວເຮົາກໍໄດ້ເຂົ້າໄປເບິ່ງຄອມເມັນຄອມຫຍັງຕ່າງໆ. ໂອ້ ຄົນໄທເພິ່ນໃຫ້ຄວາມຕ້ອນຮັບອົບອຸ່ນຫຼາຍທຸກຄົນ. ດຽວເຮົາມີວິດີໂອປະກອບໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນຕອນຕໍ່ໄປນີ້ແຫຼະທຸກຄົນ ເບິ່ງຕິດຕາມໄປນີ້ເນາະ. ກໍມີຫຼາຍຄອມເມັນຢູ່ ເລື່ອນຈົນບໍ່ໝົດ ເລື່ອນຈົນບໍ່ສຸດຈັກເທື່ອນະ ເພາະວ່າຍອດວິວແມ່ນຫຍັງເຂົາເຈົ້າເອົາລົງກໍ ໂອ້ ຫຼາຍທຸກຄົນເອີຍ ມີຄົນເຂົ້າໄປເບິ່ງຫຼາຍ. ຄົນລາວເຮົາກໍຈະພາກເໜືອເນາະ ພາກກາງ ພາກໃຕ້ ແມ່ນຂ້າມໄປຝັ່ງໄທແມ່ນຫຼາຍ. ອີກຢ່າງເຮົາກໍຮູ້ພາສາເນາະ ສື່ສານພາສາໄທລາວໄດ້ເລື່ອງເລີຍ ຮູ້ການ ແມ່ນຫຍັງປະມານນີ້ຫັ້ນແຫຼະ. ຄົນໄທນີ້ ຖ້າເພິ່ນຟັງພາສາລາວ ເພິ່ນຈະງົງໜ້ອຍໜຶ່ງ ແຕ່ເພິ່ນກໍເຂົ້າໃຈຢູ່ໃນການປັບສະພາບແວດລ້ອມໄປເນາະ ອີກໜ້ອຍໜຶ່ງ. ແຕ່ວ່າຄົນລາວນີ້ຮູ້ເລີຍເນາະ ຖ້າຄົນໄທເວົ້າພາສາໄທມານີ້ຟັງຮູ້ເລື່ອງ ສາມາດຟັງໄດ້ ສື່ສານຮູ້ເລື່ອງ ແລ້ວກໍສາມາດເວົ້າໄດ້ ມີຢ່າງດຽວຂຽນບໍ່ເປັນທຸກຄົນເນາະ. ເພາະວ່າຄົນລາວນີ້ ປັດຈຸບັນນີ້ ຄົນລາວເຮົານີ້ ຮູ້ພາສາໄທນີ້ເກືອບວ່າ ຄົນລຸ້ນໃໝ່ນີ້ເອີ້ນວ່າໄດ້ໝົດເລີຍນະ ໄດ້ໝົດທຸກຄົນເລີຍ ຄົນລຸ້ນໃໝ່ ຄົນຍຸກໃໝ່ ໄດ້ພາສາໄທເນາະ ອ່ານໄດ້ ເວົ້າໄດ້ ມີແຕ່ຂຽນບໍ່ເປັນຄືເຮົາເວົ້າແຫຼະ ຟັງ ສື່ສານຮູ້ເລື່ອງເນາະ ແມ່ນຫຍັງປະມານນີ້. ເພາະວ່າຄົນລາວເຮົານີ້ເບິ່ງສື່ສັງຄົມອອນລາຍຂອງໄທຫຼາຍເນາະ ບໍ່ວ່າຈະເປັນເພງ ໜັງ ລະຄອນ ແມ່ນຫຍັງຕ່າງໆເນາະ ເຄື່ອງໃຊ້ຂອງສອຍ ອຸປະໂພກບໍລິໂພກນີ້ນຳໃຊ້ຂອງໄທ ເກືອບວ່າ 80-90 ເປີເຊັນພຸ້ນແຫຼະທຸກຄົນ ຢູ່ບ້ານເຮົາໃນປັດຈຸບັນ. ອັນນີ້ແມ່ນເປັນແບບນັ້ນເນາະທຸກຄົນເນາະ ຄົນລາວເຮົານິຍົມໃຊ້ຂອງໄທ. ຖ້າວ່າສິນຄ້າແມ່ນຫຍັງຕ່າງໆຄືກັນ ຖ້າວ່າຂອງໄທແລ້ວບໍ່ມີການລັງເລໃຈ ຕັດສິນໃຈຊື້ເລີຍ ຖ້າເງິນພໍ ງົບພໍ ແມ່ນຫຍັງປະມານນີ້ຫັ້ນເນາະ. ແຕ່ຖ້າເງິນບໍ່ພໍກໍຈະຄິດໜ້ອຍໜຶ່ງ ອວຍໆໄປຂອງຈີນບໍ ຂອງຫຍັງໄປ. ອັນນີ້ເປັນແຮງງານທຸກຄົນນີ້ ແຮງງານລາວເຮົາທະລຸເຂົ້າໄທທຳງານໃນປະເທດໄທ. ອັນນີ້ເຮົາຂໍອະນຸຍາດເອົານຳຊ່ອງຕິກຕັອກຂອງເພິ່ນມາເຜີຍແຜ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມຕໍ່ເນາະ. ນີ້ຖືກຕ້ອງຕາມກົດໝາຍທຸກຄົນ ແຮງງານຊາວລາວແຫ່ທະລັກເຂົ້າໄທ ມາທຳງານໃນປະເທດໄທ ຖືກຕ້ອງຕາມກົດໝາຍເນາະ ຜ່ານ MOU ຄັກແນ່ເນາະ ແມ່ນຫຍັງປະມານນີ້. ແລ້ວກໍມີຄອມເມັນ ມີຫຍັງຫຼາຍໆແນວ ເຮົາເອົາໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນຈັກໜ້ອຍຖັດໄປຫັ້ນແຫຼະ. ຖືວ່າດີທຸກຄົນເນາະ ເພິ່ນໃຫ້ການຕ້ອນຮັບດີ ແລ້ວເຮົາເຂົ້າໄປກໍຕ້ອງເຮັດຢູ່ພາຍໃຕ້ກົດກະຕິກາກົດໝາຍຂອງບ້ານເມືອງເພິ່ນເນາະທຸກຄົນເນາະ ບໍ່ຜິດບ້ານຜິດເມືອງ. ຄົນລາວເຮົາເປັນນິໄສອົບເອື້ອອາຣີຢູ່ແລ້ວ. ອັນນີ້ເປັນແບບນັ້ນ ຄົນລາວເຮົານີ້ເປັນນິໄສຊາວພຸດອ່ອນນ້ອມຖ່ອມຕົນເນາະ. ອັນນີ້ຫຼາຍເລີຍ ແຮງງານລາວເຮົາຂ້າມໄປຝັ່ງນັ້ນ ທັງຜູ້ບ່າວ ຜູ້ແປ້ວ ຄົນລຸ້ນໃໝ່ນີ້ແຫຼະ ເປັນສ່ວນຫຼາຍນະ. ອັນນີ້ເພິ່ນກໍລຽນຄິວຕໍ່ພາສປອດ ຕໍ່ໜັງສື ແມ່ນຫຍັງຕ່າງໆຫັ້ນ. ການໄປຕ້ອງໄປຖືກກົດໝາຍ ແລ້ວບໍ່ມີການລະຫວາດລະແວງເນາະທຸກຄົນເນາະ. ຖ້າເຮົາໄປຖືກກົດໝາຍແລ້ວເຮັດ ກໍຄືບ້ານເຮົາເມືອງເຮົານີ້ເລີຍ ການປະຕິບັດຢູ່ເນາະ ທຳນຽມການຢູ່ການກິນ ການເຮັດວຽກເຮັດງານ ໄປທ່ຽວໄປຫຼິ້ນໄປທ່ຽວແມ່ນຫຍັງຕ່າງໆເນາະ ຫຼາຍທຸກຄົນເນາະ. ຄົນໄທເພິ່ນກໍໃຫ້ການຕ້ອນຮັບຫຼາຍ. ອັນນີ້ແຫຼະເປັນສິ່ງທີ່ດີ ບ້ານອ້າຍເມືອງນ້ອງ ຢູ່ປະເທດໃດໃນໂລກນີ້ບໍ່ມີລະ ຮູ້ພາສາດຽວຮູ້ເລື່ອງເນາະ ບໍ່ຖ້າໃຊ້ລ່າມແປນີ້. ອັນນີ້ເປັນຄອມເມັນທຸກຄົນ ນີ້ຄອມເມັນທີ່ຄົນໄທເຂົ້າມາເມັ້ນໃນຊ່ອງຕິກຕັອກຫັ້ນແຫຼະ. ຖືວ່າຫຼາຍເລີຍເນາະ. ສະຫຼຸບ 100% ເລີຍໄປ 99% ແມ່ນໃຫ້ການຕ້ອນຮັບ ແລ້ວກະໃຫ້ການອົບອຸ່ນ ໃຫ້ກຳລັງໃຈຄົນລາວເຮົາເນາະ. ການເຂົ້າໄປນີ້ ເຂົ້າມາເມັ້ນນີ້ກະມີຄົນລາວເຮົາແດ່ ຄົນໄທແດ່ເນາະ ເຂົ້າມາເມັ້ນ. ສ່ວນຫຼາຍ 99% ແມ່ນໃຫ້ການຕ້ອນຮັບໄທລາວ ອັນໄອອຸ່ນເນາະ ສອງຝັ່ງໂຂງ ພີ່ນ້ອງສອງຝັ່ງໄທລາວ. ຄົນໄທຄົນລາວນີ້ບັນພະບຸລຸດຢ້ານອັນດຽວກັນນະ ເພາະວ່າພາສາການປາກເວົ້າມັນຄ້າຍກັນເລີຍ ມັນຕ່າງດຽວໜ້ອຍດຽວໜຶ່ງນະທຸກຄົນເນາະ ສາມາດເວົ້າດຽວສື່ສານຮູ້ເລື່ອງເລີຍ ຫຍັງປະມານນີ້ໄປ. ແຕ່ພາກອີສານນີ້ກະເອີ້ນວ່າລາວແຕ່ກ່ອນຫັ້ນແຫຼະ ເອີ້ນວ່າເປັນລາວຫັ້ນແຫຼະ ເວົ້າໄປແລ້ວນະ. ແຕ່ເພິ່ນແບ່ງໃນສະໄໝນັ້ນເນາະ ສະໄໝສະຫຍາມແບບຫຍັງຕ່າງໆ ອະດີດນັ້ນແຫຼະ ອະດີດແລ້ວກະບໍ່ຄືເວົ້າທຸກຄົນເນາະ ເຮົາຢູ່ກັບປັດຈຸບັນ ສ້າງສາພັດທະນາໄປ ແມ່ນຫຍັງປະມານນີ້ ຊ່ວຍເຫຼືອຮັກແພງເຊິ່ງກັນແລະກັນຕໍ່ໄປ ໃນບໍ່ມີເສິກມີຫຍັງ ແລະເປັນການດີແລ້ວທຸກຄົນ. ໃນສະໄໝນີ້ມັນຍຸກໃໝ່ລະເນາະ ຫັນປ່ຽນມາແບບນີ້ເນາະ ຫັນກັບຄືນໄປຄືແຕ່ສະໄໝກ່ອນ ແບບສົງຄາມແບບນັ້ນ ບໍ່ຕ້ອງການເລີຍທຸກຄົນເອີຍ ມັນບໍ່ໄດ້ ມັນເປັນສິ່ງທີ່ແບບອັນນັ້ນຫຼາຍເນາະ. ນີ້ທຸກຄົນ ໃຈຄອມເມັນທີ່ເພິ່ນເອົາລົງນີ້ ໂອ້ ຄົນໄທເຂົ້າມາເມັ້ນຫຼາຍໆທ່ານທີ່ເພິ່ນເຂົ້າມາສະແດງຄວາມຄິດເຫັນ ດີເນາະ ຕ້ອນຮັບອົບອຸ່ນ ຫຼາຍຄົນຫຼາຍແງ່ຫຼາຍມຸມ ໃຫ້ການຕ້ອນຮັບແຮງງານຄົນລາວເຮົາ. ແຮງງານຄົນລາວເຮົາກໍຂ້າມໄປເຮັດຢູ່ຝັ່ງນັ້ນກໍຫຼາຍ ເອີ້ນວ່າຫຼາຍເລີຍທຸກຄົນ. ສັງເກດເບິ່ງໃນຊ່ວງໂຄວິດເນາະ ທີ່ເພິ່ນກັບບ້ານຫັ້ນ ເຫັນບໍ່ທຸກຄົນ ຫຼາຍຫຼັ່ງໄຫຼກັບມາ. ບາງຄົນກໍໄປໄດ້ດີຢູ່ທາງນັ້ນ ແລ້ວກໍສ່ວນຫຼາຍກໍໄປໄດ້ດີຫັ້ນແຫຼະ ແລ້ວກໍສົ່ງເງິນມາສ້າງເຮືອນສ້າງຫຍັງຕ່າງໆນານາເນາະ ປຸກຢາວແປງເຮືອນໄວ້ໃຫ້ພໍ່ໃຫ້ແມ່ຢູ່ຝັ່ງນີ້. ຖ້າເມື່ອຍເຮັດວຽກເຮັດງານແລ້ວກໍກັບມາຢູ່ບ້ານນີ້ ອັນນີ້ເປັນສິ່ງດີໆ. ມາຢູ່ບ້ານກໍບາງຄົນກໍຍັງກັບຂຶ້ນໄປອີກ ແມ່ນຫຍັງປະມານນີ້. ບາງຄົນກໍໄດ້ລູກໄດ້ເມຍຢູ່ຝັ່ງນັ້ນເລີຍກໍມີ. ຄືແຕ່ງງານນີ້ ແຕ່ງດອງນີ້ ໄທລາວນີ້ ເອົາດຽວນີ້ຫຼາຍທຸກຄົນເນາະ ຢູ່ນຳດຽວສະບາຍ. ເຮົາເຫັນ ຄືນ້ອງສາວຫຼ້າຂອງເຮົານີ້ເອງນີ້ເນາະ ຄືຂອງເຈົ້າຂອງຊ່ອງເອງເລີຍນີ້ແຫຼະ ກະເອົາຜົວຄົນໄທຄືກັນເນາະ ຢູ່ຈັງຫວັດສຸລິນ. ຫຼາຍທ່ານຖ້າຕິດຕາມຊ່ອງຂອງເຮົາມາເລີຍກໍໜ້າຈະຮູ້ເນາະ ເຮົາກໍເຄີຍຖ່າຍລົງຫຼາຍເທື່ອລະ. ອີກເດືອນໃໝ່ເດືອນໜ້ານີ້ກໍຈະມາອີກລະນະ ນ້ອງເຂີຍ ນ້ອງສາວເນາະ ທີ່ເພິ່ນມາແຕ່ຝັ່ງໄທ ກໍໄປທາງຊຽງຂວາງເຮົາພຸ້ນແຫຼະ. ຖ້າເພິ່ນມາ ເຮົາກໍຈະໄດ້ໄປຫຼິ້ນໄປທ່ຽວ ຈະເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງດອກເນາະ. ອັນນີ້ມັນເປັນສິ່ງທີ່ດີເນາະ ບ້ານອ້າຍເມືອງນ້ອງ ຮັກແພງສາມັກຄີ. ຄົນລາວເຮົານີ້ເບິ່ງຄົນໄທເປັນສ່ວນຫຼາຍເດ້ ໂດຍສະເພາະແມ່ນເບິ່ງຜ່ານທີວີ ເບິ່ງຜ່ານໂທລະທັດນີ້ ໂອ້ ຫຼາຍ ເບິ່ງໜັງ ເບິ່ງລະຄອນ ຟັງເພງຫຼາຍ. ບໍ່ເຊື່ອທ່ານຜູ້ຊົມລອງມາ ຮ້ານເຫຼົ້າຮ້ານເບຍ ແມ່ນຫຍັງຕ່າງໆ ຢູ່ໃນລາວນີ້ ຂ້າມມາຝັ່ງລາວນີ້ ເພງໄທ ເພງໄທຕິດອັນດັບໜຶ່ງເລີຍ ທີ່ດັງຢູ່ຮ້ານອາຫານເນາະ. ເພງໄທນີ້ຮິດທຸກຮ້ານເລີຍ ທຸກເຮືອນ ທຸກຮ້ານເພງມັນເປີດເພງໄທເນາະ ທຸກເຮືອນນີ້ ທ່ານຜູ້ຊົມ ທ່ານຜູ້ຊົມລອງມາເລາະມາເບິ່ງເລີຍເນາະ ເພາະວ່າຖ້າມາແລ້ວກໍແມ່ນຄົນໄທລ້ວນໆເລີຍແຫຼະ ຟັງເພງໄທນະ. ບໍ່ແມ່ນ ໂອ້ ເມື່ອກີ້ເຂົາເຈົ້າໂທມາ ທຸກຄົນເວົ້າຫຼົງແລ້ວນີ້. ໂອ້ ຖ້າທ່ານຜູ້ຊົມມາເບິ່ງ ອັນ ບ້ານເຮືອນນະ ເຂົ້າໄປເບິ່ງບ້ານເຮືອນນະ ເຮືອນໃດມີໂທລະທັດທີວີນະ ທ່ານຜູ້ຊົມເຂົ້າໄປເບິ່ງນີ້ ເບິ່ງທີວີ ເບິ່ງໂທລະທັດ ເບິ່ງໜັງ ເບິ່ງລະຄອນໄທໝົດສ່ວນຫຼາຍເດ້. ຖ້າວ່າໄປຮ້ານອາຫານເດີ ຊິແມ່ນເປີດເພງໄທຕຶ້ມໆ ຕຶ້ມໆ ນັ້ນແຫຼະ. ເພາະຫຍັງ? ເພາະຟັງຍ້ອນຫຍັງ? ເພາະມັນມ່ວນ ແລ້ວກໍຟັງຮູ້ເລື່ອງເນາະ ເພາະວ່າເຮົາເຂົ້າໃຈພາສາໄທຫຼາຍ. ເຮົາເບິ່ງ ເຮົາເສບຕິດມາແຕ່ນ້ອຍນີ້. ເປັນຫຍັງບາງຄົນບໍ່ຮູ້? ເປັນຫຍັງຮູ້ ຄືຮູ້ພາສາໄທຄົນລາວ ຮູ້ເນາະ. ບັນດາປະເທດອ້ອມຂ້າງຢູ່ປະເທດໄທ ອ້ອມຂ້າງປະເທດໄທນີ້ ສ່ວນຫຼາຍກໍຈະເບິ່ງຂອງໄທຫັ້ນແຫຼະ ແຕ່ວ່າລາວເຮົານີ້ແມ່ນເບິ່ງຫຼາຍກວ່າໝູ່ ເພາະວ່າເຮົາເຂົ້າໃຈຮູ້ເລື່ອງນີ້. ເຮົານີ້ ໂຕເຮົາເອງນີ້ນະ ຕັ້ງແຕ່ນ້ອຍມານີ້ ເບິ່ງລະຄອນໄທ ເບິ່ງໜັງໄທ ຟັງເພງໄທ ນຳໃຊ້ເຄື່ອງໄທ ສິນຄ້າໄທມາຕັ້ງແຕ່ນ້ອຍຈົນໃຫຍ່ເລີຍທຸກຄົນ. ນັ້ນລະມັນຈຶ່ງເຮັດໃຫ້ຊຶມຊັບວັດທະນະທຳກໍຄ້າຍຄືກັນເດ້ ພາສາປາກເວົ້າມັນຫຍັງຕ່າງໆ ກໍເຮັດໃຫ້ຄວາມຜູກພັນລາວໄທມັນເປັນແບບນັ້ນເນາະ. ມັນກໍຈະມີບາງກຸ່ມເລັກໆນ້ອຍໆທີ່ມັນບໍ່ໂອເຄດອກທຸກຄົນ, ແຕ່ສ່ວນຫຼາຍເນາະ ຄົນຍຸກໃໝ່ນີ້ຈະບໍ່ມີແລ້ວໃນຄວາມຄິດທີ່ແບບອະຄະຕິຫັ້ນນະ. ມັນກໍຈະມີຢູ່ກຸ່ມໜຶ່ງເນາະ ຖ້າເຮົາໄປເບິ່ງຜ່ານໂຊຊຽວຕ່າງໆຫັ້ນ ມັນກໍຈະມີຢູ່ ມັນຈະບໍ່ຫຼາຍດອກທຸກຄົນເນາະ, ມັນກໍຈະມີຢູ່ກຸ່ມທີ່ເປັນອະຄະຕິ ເວົ້າແບບບໍ່ດີຫັ້ນນະ ອັນເວົ້າໄປໃນແງ່ລົບ. ແຕ່ຄົນລາວຍຸກໃໝ່ນີ້ສ່ວນຫຼາຍນີ້ເບິ່ງໃນແງ່ບວກເບິດເລີຍຍາມນີ້ນະ. ສະນັ້ນແລ້ວ ຄືເຮົາເວົ້ານີ້ແຫຼະ ເບິ່ງຄອມເມັນເບິ່ງຫຍັງນີ້ ໂອ້ ຄົນໄທເພິ່ນກໍຮູ້ ຜູ້ທີ່ເພິ່ນຮູ້ເພິ່ນຈຶ່ງເວົ້າແບບນີ້ເນາະ, ຖ້າຜູ້ທີ່ບໍ່ຮູ້ນັ້ນກໍເປັນອະຄະຕິເພິ່ນສ່ວນຫຼາຍ. ແມ່ນຫຍັງປະມານນີ້. ນີ້ແຫຼະທຸກຄົນ ທີ່ເຮົາຢາກເກັບມາເວົ້າມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເບິ່ງຄອມເມັນທີ່ເຮົາເລື່ອນນີ້ ບໍ່ສຸດຈັກເທື່ອນີ້ ເລື່ອນ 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 99% ແລ້ວແມ່ນເມັ້ນໃນທາງທີ່ບວກ ຮັກແພງ ສາມັກຄີ ຍິນດີຕ້ອນຮັບ. ໂອ້ ອັນນີ້ເປັນສິ່ງທີ່ໜ້າພາກພູມໃຈຫຼາຍທຸກຄົນ ທີ່ໄດ້ເຫັນປະເທດເພື່ອນບ້ານເຮົາ ບ້ານອ້າຍເມືອງນ້ອງເຮົາ ມີແບບນີ້ເນາະ ແລ້ວກໍຢາກໃຫ້ມີຕະຫຼອດໄປຫັ້ນແຫຼະ. ຄົນລາວ ຄົນໄທ ຄົນຫຍັງກໍຢ່າ ປະເທດທຸກ ຮັກແພງໝົດເນາະ. ແຕ່ວ່າຄົນໄທເພິ່ນນີ້ ໄທລາວເຮົານີ້ແມ່ນຄືເຮົາເວົ້ານັ້ນແຫຼະ ໄປໃສມາໃສບໍ່ຖ້າໃຊ້ລ່າມເນາະ ຄືການນຳຜູ້ນຳຜູ້ໃຫຍ່ເພິ່ນມາພົບ ປຶກສາຫາລື ດຽວປະຊຸມຫຍັງຕ່າງໆ ບໍ່ຖ້າໃຊ້ລ່າມທຸກຄົນເນາະ ບໍ່ຖ້າໃຊ້ລ່າມແປ ທັກທາຍສະບາຍດີ ສະຫວັດດີ ດຽວຈັບມືເວົ້າໂອ້ລົມທັກທາຍດຽວຮູ້ເລື່ອງເນາະ. ຖ້າສົມມຸດໄປຫວຽດນາມບໍ ໄປຈີນບໍ ໄປປະເທດອື່ນໆ ຕ້ອງໄດ້ໃຊ້ລ່າມແປເນາະ ຖ້າບໍ່ຮູ້ພາສານັ້ນໆ. ບາງເທື່ອເພິ່ນກໍໃຊ້ພາສາກາງເນາະ ພາສາກາງກໍຄືພາສາອັງກິດ ສື່ສານແບບນັ້ນ. ຖ້າບໍ່ສື່ສານແບບນັ້ນ ເພິ່ນກໍຈະໃຊ້ອັນແບບລ່າມກາງແປໃຫ້ ແລ້ວກໍເວົ້າພາສາຂອງຕົນເອງ ມັນຫຍັງໄປປະມານນີ້. ອັນນີ້ແຫຼະມັນເປັນສິ່ງທີ່ດີຜູກພັນເນາະທຸກຄົນເນາະ ລາວໄທ ບ້ານອ້າຍເມືອງນ້ອງ. ຄົນລາວນີ້ຊຶມຊັບເນາະ ຊຶມຊັບວັດທະນະທຳ ນິໄສຂອງຄົນໄທຫຼາຍເດ້ ເພາະທຸກຢ່າງເບິ່ງຂອງໄທເດ້. ຍົກຕົວຢ່າງເລື່ອງຄວາມຮັກນີ້ ເບິ່ງລະຄອນໄທ ໄວໜຸ່ມລາວນີ້ ເບິ່ງລະຄອນໄທ ຟັງເພງໄທນີ້ ແລ້ວບັດນີ້ເພງໄທມັນຈະສື່ສານແບບວັດທະນະທຳຮີດຄອງຂອງປະເທດໄທເນາະ ແລ້ວຄົນລາວເຮົາເບິ່ງແລ້ວກໍໄດ້ຊຶມຊັບເຂົ້າມາໃນສະໝອງ ມັນຝັງລຶກຢູ່ແບບນັ້ນໝົດແລ້ວເນາະ. ອັນນີ້ແຫຼະເຮົາຈຶ່ງວ່າມັນເປັນການສິ່ງທີ່ດີ ແລ້ວກໍຍິນດີທີ່ໄດ້ເຫັນບັນຍາກາດແບບນີ້ຫັ້ນນະ. ຄົນລາວເຮົາກໍຫຼັ່ງໄຫຼໄປຄືທຸກຄົນເຫັນນີ້ແຫຼະ ເຕັມ. ສຳລັບພີ່ນ້ອງຄົນໄທເນາະ ບໍ່ຕ້ອງຫ່ວງວ່າຊິຂາດແຮງງານ. ນີ້ຄືແຮງງານ ສປປ ລາວ ພີ່ນ້ອງທີ່ເດີນທາງເຂົ້າມາທຳງານຢູ່ທີ່ປະເທດໄທເນາະ. ນີ້ຄືກຸ່ມທີ່ຖືກຕ້ອງຕາມກົດໝາຍປະເທດໄທ ພີ່ນ້ອງ ມີບັດ MOU. ບັນຍາກາດຢູ່ທີ່ ສຳລັບພີ່ນ້ອງຄົນໄທເນາະ ບໍ່ຕ້ອງຫ່ວງວ່າຊິຂາດແຮງງານ. ນີ້ຄືແຮງງານ ສປປ ລາວ ພີ່ນ້ອງທີ່ເດີນທາງເຂົ້າມາທຳງານຢູ່ທີ່ປະເທດໄທເນາະ. ນີ້ຄືກຸ່ມທີ່ຖືກຕ້ອງຕາມກົດໝາຍປະເທດໄທ ພີ່ນ້ອງ ມີບັດ MOU. ນີ້ທຸກຄົນເຫັນບໍ່? ເປັນປະມານນີ້ ມີນາຍໜ້ານຳ ຖືກຕ້ອງຕາມກົດໝາຍທຸກຢ່າງເນາະ. ເຂົ້າມາເບິ່ງຄລິບນີ້ກໍມີຄອມເມັນດີໆເໝິດທຸກຢ່າງນີ້. ອັນນີ້ ໂອ້ ເຮົາເຂົ້າໄປອ່ານ ເຮົາໄປເຫັນແລ້ວຮູ້ສຶກຕື່ນຕັນໃຈ ໃນນາມເຮົາເປັນຄົນລາວເນາະ ແລ້ວເຮົາກໍຮັກແພງປະເທດໄທຄືກັນເນາະ. ເປັນແບບນີ້ເລີຍທຸກຄົນ ທີ່ເຮົາເຫັນແລ້ວມັນຕື່ນຕັນໃຈ ແບບຮູ້ສຶກດີຫຼາຍຫັ້ນນະ. ອັນນີ້ເປັນແບບນັ້ນ. ຖ້າເຮົາໄປຖາມຄົນລຸ້ນເກົ່າ ພໍ່ແມ່ປູ່ຍ່າຕາຍາຍເຮົາ ທວດເຮົານີ້ ເພິ່ນຮູ້ເນາະ ຄົນໄທຄົນລາວເປັນຈັ່ງໃດນະ. ຖ້າຜູ້ໃດມີພໍ່ເຖົ້າແມ່ເຖົ້າ ປູ່ຍ່າຍາຍ ປູ່ຍ່າຕາຍາຍເນາະ ທວດແມ່ນຫຍັງຕ່າງໆ ລອງຖາມເພິ່ນເບິ່ງວ່າໄທລາວແຕ່ກ່ອນມັນເປັນແບບໃດແບບໃດ ເພິ່ນກໍຮູ້ພື້ນບາບມາແບບນັ້ນ ແບບນັ້ນແຫຼະທຸກຄົນເນາະ. ແຕ່ວ່າບໍ່ຕ້ອງໄປຄືເຮົາເວົ້າແຫຼະ ໄປຫາກຸ່ມທີ່ມັນມີອະຄະຕິບໍ່ດີ ມັນກໍຈະສົ່ງຜົນທີ່ບໍ່ດີ. ສ່ວນຫຼາຍໃນປັດຈຸບັນນີ້ມັນເປັນສິ່ງທີ່ດີແລ້ວເນາະ. ອະດີດສິ່ງບໍ່ດີກໍມີແນວແບບເອົາມາມັນກໍບໍ່ໄດ້ຫຍັງ ມີກໍເປັນບາງບ່ອນບາງຈຳນວນຊື່ໆເນາະ. ສະນັ້ນແລ້ວ ອັນນີ້ເປັນສິ່ງທີ່ດີຫຼາຍທຸກຄົນ ເຮົາໄດ້ເຫັນແລ້ວກໍ ໂອ້ ຄົນລາວເຮົານີ້ຫຼາຍເດ້ທຸກຄົນ ໄປເຮັດວຽກເຮັດງານຢູ່ທາງຝັ່ງໄທ. ໄປຍ້ອນຫຍັງ? ຍ້ອນເຮົາຮູ້ພາສາເນາະ ຮູ້ພາສາເພິ່ນ ຟັງຮູ້ເລື່ອງ ແລ້ວກໍຢູ່ ແລ້ວກໍຮີດຄອງປະເພນີການກິນຢູ່ ມັນກໍຄ້າຍຄືກັນ ແລ້ວມັນລະຢູ່ໄດ້ແບບນັ້ນ. ຄືເຮົາໄປປະເທດຈີນນີ້ແມ່ນ ໂອ້ ເຮົາບໍ່ຮູ້ພາສາເພິ່ນ ບໍ່ຮູ້ຫຍັງເລີຍ ອາຫານການກິນກໍຄົນລະຢ່າງເລີຍ ຮີດຄອງປະເພນີກໍຄົນລະຢ່າງເລີຍ ມັນເປັນແບບນັ້ນເນາະ. ອັນນີ້ແຫຼະທຸກຄົນ ເຮົາຈຶ່ງວ່າເລື້ອຍໆ ຍາມຕໍ່ມາ ເປັນສິ່ງທີ່ຮັກແພງສາມັກຄີບ້ານອ້າຍເມືອງນອກ. ຄືເຮົາເຮັດຢູທູບຢູ່ຫຍັງນີ້ກໍຄືກັນເນາະ ຄົນໄທຊັບພອດ ຄົນໄທເບິ່ງຫຼາຍ ຄົນໄທຄົນລາວ ເພິ່ນເບິ່ງຍ້ອນຫຍັງ? ຍ້ອນວ່າຮູ້ພາສາເນາະ ການປາກເວົ້າມັນຄ້າຍຄືກັນ ແລ້ວກໍຮີດຄອງປະເພນີຂອງລາວເຮົາ ບ້ານເຮືອນການເປັນຢູ່ນີ້ ມັນຄືກັບປະເທດເພິ່ນເນາະ ມັນຄ້າຍຄືດຽວ ແຕ່ວ່າປະເທດເພິ່ນນະພັດທະນາໄປແລ້ວ ແຕ່ປະເທດເຮົາກໍພັດທະນາໄປປະມານນີ້ ແລ້ວເພິ່ນກັບຄືນຍ້ອນມາເບິ່ງບ້ານເມືອງຂອງເຮົາ ກໍຄືອະດີດຂອງເພິ່ນ ແລ້ວເພິ່ນກໍຮູ້ສຶກພູມໃຈ ແລ້ວກໍເບິ່ງຕິດຕາມຮັບຊົມຢູທູບເບີຂອງລາວເຮົານີ້ ສ່ວນຫຼາຍຄົນໄທເບິ່ງເນາະ. ບາງຄົນນີ້ວ່າເຮົາເຮັດຢູທູບເບີ ເຮັດຢູທູບ ຖ່າຍທຳ ຖ່າຍຄລິບແບບນີ້ ລົງຊ່ອງຢູທູບນີ້ແບບນີ້ ເຮົາເວົ້າ ເຮົາໃສ່ເປັນພາສາໄທນຳ ຫຍັງປະມານນີ້ ແລ້ວມີຄົນເຂົ້າມາເມັ້ນໃນຈຳນວນໜຶ່ງຫັ້ນນະ ວ່າເປັນແບບນີ້ບໍ່ດີ ຈັ່ງຊັ້ນຈັ່ງຊີ້. ແມ່ນ ມັນບໍ່ໄດ້ແມ່ນແບບນັ້ນເນາະທຸກຄົນເນາະ. ອັນນີ້ເຮົາເຮັດຢູທູບນີ້ ເຮົາສື່ສານເຖິງທ່ານຜູ້ຊົມເນາະ ທີ່ເຂົ້າມາເບິ່ງໃນຄລິບຂອງເຮົາເນາະ ເພາະວ່າເຮົາສ້າງລາຍໄດ້ຈາກການເຮັດຄລິບນີ້ ມັນໄດ້ມາຈາກທ່ານຜູ້ຊົມ ຜູ້ຊົມເບິ່ງຫັ້ນເນາະ. ແລ້ວບາດນີ້ປະຊາກອນຂອງປະເທດໄທເພິ່ນກໍຫຼາຍອີກເນາະ 70-80 ລ້ານຄົນ ມັນຫຼາຍທຸກຄົນເນາະ ທ່ານຜູ້ຊົມ. ສະນັ້ນລະ ຈຸດຫຼັກໆ ເປົ້າໝາຍຫຼັກໆ ແມ່ນຕ້ອງເອົາທ່ານຜູ້ຊົມມາເບິ່ງ ແມ່ນຫຍັງປະມານນີ້ນະ. ນີ້ ອັນນີ້ແຫຼະ ເຮົາສ່ອງແສງ ບໍ່ແມ່ນວ່າຂາຍຊາດ ບໍ່ຮັກຊາດ ບໍ່ແມ່ນເດີທຸກຄົນເອີຍ. ຖ້າຂາຍຊາດບໍ່ຕ້ອງ ບໍ່ຮັກຊາດແລ້ວຊິໄປຮັກໃສ? ທຸກຄົນນັ້ນລ້ວນແລ້ວແຕ່ຮັກຊາດ ຮັກບ້ານເກີດເມືອງນອນຂອງຕົນເອງໝົດທຸກຄົນເອີຍ. ຮັກພໍ່ແມ່ຕົນເອງໝົດທຸກຄົນ ບໍ່ມີໃຜກຽດຊັງພໍ່ແມ່ ບ້ານເກີດເມືອງນອນຂອງຕົນເອງທຸກຄົນເນາະ. ເຮົາເກີດມາເປັນແບບນັ້ນທຸກຄົນ. ເຖິງປະເທດເຮົາຊິຍາກຈົນ ຊິຫຍັງກໍຢ່າ ຊິພັດທະນາກໍຢ່າ ເປັນຈັ່ງໃດກໍຢ່າ ປະເທດທີ່ຈະເລີນກໍຢ່າ ຖ້າເຮົາເກີດຢູ່ໃນພື້ນແຜ່ນດິນນັ້ນໆ ເຮົາກໍຕ້ອງຮັກພື້ນແຜ່ນດິນນັ້ນໆ ແມ່ນບໍ່ທຸກຄົນ? ອັນນີ້ແຫຼະ ເຮົາຄິດແບບນັ້ນເດ້ ໃນນາມສ່ວນໂຕ. ຖ້າທ່ານຜູ້ຊົມຄິດແບບໃດກໍສາມາດຄອມເມັນໄດ້ເນາະ. ອັນນີ້ໃນນາມຈິດໃຈຂອງເຮົາມັນເປັນແບບນັ້ນ. ມາເລົ່າໃຫ້ທຸກທ່ານໄດ້ເບິ່ງໄດ້ຊົມນະເນາະ. ກະຂອບຄຸນປະເທດໄທເນາະ ຂອບຄຸນຄົນໄທທີ່ໃຫ້ໂອກາດຄົນລາວຫຼາຍໆຄົນໄດ້ທຳງານຫາເງິນຢູ່ທີ່ປະເທດໄທ ພີ່ນ້ອງກຳລັງຊິເດີນທາງ ນີ້ແຫຼະ ໄປປະເທດໄທ ເປັນສິ່ງທີ່ດີ. ພີ່ນ້ອງ ຖ້າເຮົາຄືວ່າແຫຼະ ໄປກໍຕ້ອງໄປໃຫ້ມັນຖືກກົດໝາຍ ຄືເຮົາເວົ້າ ບໍ່ຕ້ອງໄປຜິດກົດໝາຍ ໄປໃຫ້ມັນຖືກກົດໝາຍ ອີ່ຫຍັງປະມານນີ້. ອັນນີ້ເປັນຕິກຕັອກເນາະ ເພິ່ນເອົາມາປະກອບໃສ່ນີ້ທຸກຄົນ. ເປັນພາບຂອງເພິ່ນ. ນີ້ແຫຼະທຸກຄົນເນາະ ບັນຍາກາດ ໃຫ້ນັບເບິ່ງເດີພີ່ນ້ອງ ນັບເອງເນາະ. ນີ້ ອັນນີ້ລາວຢ້ານກ້ອງ ສາວຄົນນີ້ນະ ລາວບອກລາວເວົ້າບໍ່ເປັນເນາະ. ສະບາຍດີ ຄົນງາມນີ້ມາແຕ່ໃສເອີຍ? ສະຫວັນນະເຂດ. ສະຫວັນນະເຂດ. ໂອ້ ສາວສະຫວັນນະເຂດນີ້ຕັ້ງງາມ ງາມໂພດງາມໂພເລີຍທຸກຄົນເນາະ. ງາມແທ້ງາມວ່າ ງາມແບບບໍ່ມີວັນຢຸດ. ຕັ້ງງາມອີ່ຫຼີສາວສະຫວັນນະເຂດແໝ. ທຸກຄົນຄິດວ່າສາວສະຫວັນນະເຂດງາມບໍ່? ເດ້ ມີແຕ່ຄົນຍ້ອງ ເຫັນບໍ່ ເຂົາວ່າງາມຫຼາຍ. ອາຍຸຈັກປີແລ້ວ? 18 ບໍ? 32 ແລ້ວ. ໂອ້ຍ ຂ້ອຍກໍຄິດວ່າ 18 ປີຊັ້ນດອກ. ທຸກຄົນເຊື່ອບໍ່ວ່າລາວອາຍຸ 32 ປີ ເບິ່ງແມ. ລາວບອກວ່າລາວອາຍຸ 32 ຂ້ອຍບໍ່ຢາກເຊື່ອເລີຍນະທຸກຄົນ. ອ້າຍບໍ່ຢາກເຊື່ອສາຍຕາ. ອ້າຍເຮົາຮັກສາສິດໄດ້ຈັກເດືອນ? ປະມານ 3 ເດືອນເດີພີ່ນ້ອງເດີ. ເພິ່ນເວົ້າສູ່ຟັງວ່າຄວາມຫວັງຢູ່ເມືອງກຸງ ຢາກມີຢາກຮຸ່ງໃຫ້ເອົາແຮງໄປຂາຍ. ເອົາ ນີ້ແຫຼະທຸກຄົນ ບັນຍາກາດເນາະ ຫຼັ່ງໄຫຼເຂົ້າເຮັດວຽກເຮັດງານ ມີວຽກເຮັດງານທຳເນາະ ກັບບ້ານມາກໍມີເງິນມີທອງແຫຼະທຸກຄົນເນາະ. ອັນນີ້ເປັນສິ່ງທີ່ດີເນາະ ບ້ານເຮົາ ເພິ່ນກໍບໍ່ໄດ້ຫ້າມເນາະ ສາມາດໄປເຮັດໄດ້ ເຮົາຈະໄປເຮັດຢູ່ປະເທດໃດເນາະກໍໄດ້ ເພິ່ນບໍ່ໄດ້ວ່າຈະກຳຈັດ ບໍ່ຕ້ອງໄປເຮັດຢູ່ຫັ້ນຢູ່ນີ້ເດີ. ນີ້ ອັນນີ້ເປັນທາງເລືອກຂອງເຮົາ ບ້ານເຮົາເພິ່ນບໍ່ໄດ້ບັງຄັບວ່າ ເຈົ້າຕ້ອງໄປແບບປະເທດນັ້ນປະເທດນີ້ ບໍ່ຕ້ອງໄປແບບນີ້ແບບນີ້ ອັນນີ້ເພິ່ນບໍ່ໄດ້ມີຂໍ້ຫ້າມເນາະ ຂຶ້ນຕາມຄວາມທຳມາຫາກິນຂອງເຮົາແຫຼະທຸກຄົນເນາະ. ແລ້ວໄປຢູ່ໃສກະເຮັດໃຫ້ປະເທດເພິ່ນສະຫງົບ ບໍ່ຕ້ອງໄປສ້າງຄວາມວຸ່ນວາຍຢູ່ປະເທດເພິ່ນເນາະ. ຄືພາບອັນນີ້ເພິ່ນກໍເປັນພາບຕິກຕັອກ ເພິ່ນເອົາລົງປະກອບໃສ່ນຳຄລິບອັນນີ້ກໍໄດ້ເນາະ. ອັນນີ້ເປັນທາງການເພິ່ນຢ້ຽມຢາມແລ້ວ ອັນນີ້ນະທຸກຄົນເດ້. ນີ້ແຫຼະ ຜູ້ຫຼັກຜູ້ໃຫຍ່ ບໍ່ວ່າຈະເປັນຂັ້ນໃດໆ ເພິ່ນກໍຮ່ວມມືດຽວໝົດທຸກຢ່າງທຸກຄົນ ບ້ານອ້າຍເມືອງນ້ອງເຮົານີ້ ຕັ້ງແຕ່ຂັ້ນເທິງສູງສຸດຈົນຮອດຂັ້ນພື້ນຖານບ້ານໆພຸ້ນແຫຼະ ເພິ່ນສາມັກຄີຮັກແພງກົມກຽວ ວຽກງານຕ່າງໆ ພົວພັນດຽວທຸກຢ່າງ. ສະນັ້ນລະໝັ້ນໃຈໄດ້ທຸກຄົນເນາະ ອ້າຍນ້ອງສອງຝັ່ງຂອງລາວໄທເຮົາ ຮັກແພງສາມັກຄີ ຢັ້ງຢືນ ຢັ້ງຢືນຕະຫຼອດໄປ. ອັນນີ້ເນາະ ຄືນ້ຳໃຈໄມຕີຈິດ ຮັກແພງສາມັກຄີ ເອື້ອເຟື້ອເຜື່ອແຜ່ ບ້ານອ້າຍເມືອງນ້ອງເນາະ ຝັ່ງໄທ ລາວໄທ ຮັກແພງສາມັກຄີກັນຕະຫຼອດໄປເນາະ. ອັນນີ້ເປັນສິ່ງທີ່ພາກພູມໃຈຂອງເຮົາທີ່ໄດ້ເຫັນແບບນີ້ເນາະ. ຍັງບໍ່ມີບັດ MOU ມາທາງພີ້ເດີ ບໍລິສັດ PV MOU ລາວ ເຮ. ເຮັດງານໃຫ້ຖືກກົດໝາຍ ເຮັດງານໃຫ້ຖືກກົດໝາຍ ເພື່ອນຍິງເພື່ອນຊາຍເຮົາຕ້ອງມີ MOU ຊິໄປເໜືອຫຼືວ່າຊິລົງໃຕ້ ຊິໄປເໜືອຫຼືວ່າຊິລົງໃຕ້ ຊິໄປທາງໃດກໍໄດ້ ຄັນເຮົາມີ MOU ມາ ມາລະມາເດີໝູ່ຄູ່ ມາ ມາລະມາເດີໝູ່ຄູ່ ມາ MOU MOU ນຳກັນ ມາ MOU MOU ນຳ. ມາເດີ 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 ພີ່ນ້ອງລາວເຮັດງານຢູ່ໄທ ຍັງບໍ່ມີບັດ MOU ມາທາງພີ້ເດີ ບໍລິສັດ PV MOU ລາວ.